ເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ບ່າວຫຼັງພາມາເບິ່ງອັບເດດສະຖານະການເນາະ. ຊ່ວງນີ້ກໍເປັນຊ່ວງທີ່ລະດູຝົນເນາະ ຝົນຕົກໜັກ ເສັ້ນທາງບາງບ່ອນກໍອາດຈະບໍ່ດີເນາະ. ຄລິບນີ້ຈະບໍ່ໄດ້ເດີນທາງຂຶ້ນດອຍນະ ເພາະວ່າຊ່ວງນີ້ຝົນຕົກໜັກນະ ຕົກທຸກມື້ເລີຍ. ບ່າວຫຼັງກໍວ່າຈະໄປຖ່າຍຄອນເທັນຢູ່ດອຍ ແຕ່ວ່າໄປບໍ່ໄດ້ເນາະ ທາງດອຍ ທາງມື່ນ ທາງບວກ ທາງຕົມ. ຂະໜາດວ່າເສັ້ນທາງໃນເມືອງບາງບ່ອນກໍຍັງວ່າໄປເກືອບບໍ່ໄດ້ເນາະ. ມື້ນີ້ກໍຈະພາມາເບິ່ງໝູ່ບ້ານໜຶ່ງເນາະ ເຊິ່ງວ່າຢູ່ໃກ້ກັບຕົວເມືອງ ໝູ່ບ້ານນີ້ນະ ເຊິ່ງວ່າອັນນີ້ກໍແມ່ນແມ່ນ້ຳແບງເນາະ. ແມ່ນ້ຳແບງນີ້ກໍຈະມີຂົວຂ້າມເນາະ ເຊິ່ງວ່າຜ່ານມານີ້ກໍຈະມີຂົວໄມ້ແບບນີ້. ຍາມຝົນຕົກໜັກນີ້ ນ້ຳກໍຈະຖ້ວມຂົວແບບນີ້ເນາະ ຊາວບ້ານກໍຈະໄປໄຮ່ໄປສວນບໍ່ໄດ້. ແຕ່ວ່າປັດຈຸບັນນີ້ກໍມີຂົວເຫຼັກແບບນີ້ເນາະ ເປັນຂົວເຫຼັກກໍສູງເນາະ ສາມາດຮັບນ້ຳໜັກໄດ້ຫຼາຍໂຕນ ລົດນ້ອຍລົດໃຫຍ່ກໍສາມາດຂ້າມໄດ້ເນາະ. ຝົນຕົກໜັກກໍສາມາດໄປໄດ້ ເພາະວ່ານ້ຳບໍ່ຖ້ວມຂົວຄືທີ່ຜ່ານມາເນາະ. ອັນນີ້ກໍແມ່ນບ້ານໄຊຊະນະ ເມືອງປາກແບງ ແຂວງອຸດົມໄຊເນາະ ຢູ່ທາງພາກເໜືອຂອງປະເທດລາວເນາະ. ມື້ນີ້ກໍພາມາເບິ່ງນະ ອັບເດດສະຖານະການຊ່ວງລະດູຝົນ. ເດີນທາງໄປໃສກະລຳບາກເນາະ ເສັ້ນທາງກະຄ່ອນຂ້າງທີ່ຈະອັນຕະລາຍເນາະ ບາງຈຸດບາງບ່ອນນະ ຢ້ານດິນເຈື່ອນນະ ເພາະວ່າຝົນຕົກໜັກຫຼາຍມື້ນະ. ໄປໃສກະຢາກລະມັດລະວັງເນາະ ຊ່ວງນີ້ກະບໍ່ກ້າເດີນທາງໄກເດ້ ຢ້ານເນາະ ຍາມຝົນນີ້. ປ້າ ນ້ຳໃຫຍ່ແທ້ໃຫຍ່ວ່າ. ຢູ່ຈອມພູຟາກພຸ້ນຍັງມີອີກໝູ່ບ້ານໜຶ່ງເນາະ ຖາມຊາວບ້ານເພິ່ນວ່າແມ່ນບ້ານຂອງຊົນເຜົ່າມົ້ງເນາະ. ແຕ່ວ່າບໍ່ເຄີຍໄປຈັກເທື່ອ ກໍຢາກຈະໄປຢູ່ ແຕ່ວ່າຝົນຕົກນີ້ໄປບໍ່ໄດ້ເນາະ ເພາະວ່າເປັນເສັ້ນທາງຂຶ້ນດອຍເນາະ ທາງມື່ນໄປບໍ່ໄດ້ເນາະ. ໂອ້ ຢ່າງໜ້ອຍໜຶ່ງບ່ອນນີ້ນະ ນ້ຳຈະຖ້ວມຂົວ ຂົວໄມ້ນີ້ກໍຫຼາຍປີແລ້ວເນາະ ເຊິ່ງວ່າຜ່ານມານີ້ກໍຊາວບ້ານໄປໄຮ່ໄປສວນກໍຈະໃຊ້ຂົວນີ້ເນາະ ໃນການຂ້າມໄປໄຮ່ໄປສວນຢູ່ຟາກພຸ້ນເນາະ. ຂ້າມໄມ້ພູໃນນັ້ນໄປຈະມີທົ່ງນານີ້ ປ້າດ ງາມຂະໜາດເນາະ. ດຽວບ່າວຫຼັງພາເບິ່ງບໍລິເວນແຖວນີ້ ແລ້ວກະຈະລອງຂີ່ລົດໄປແຖວພຸ້ນພຸ້ນນະ. ຍັງຈະມີບ້ານຄົນ ແລ້ວກະຈະມີວິວທຳມະຊາດທົ່ງນາ ແລ້ວກະມີສວນກ້ວຍ ມີສວນຂອງຊາວບ້ານເນາະ ເຮັດໄຮ່ເຮັດສວນຫຼາຍ. ສ່ວນທາງດ້ານພຸ້ນກໍຈະແມ່ນເສັ້ນທາງລົດໃຫຍ່ເນາະ ແຖວບໍລິເວນນີ້ກໍຈະເປັນແຖວລະຫວ່າງຊາຍແດນ ລະຫວ່າງເມືອງປາກແບງກັບເມືອງຮຸນເນາະ. ຊ່ວງນີ້ນ້ຳແບງກໍອາດຈະໃຫຍ່ ນ້ຳຂຸ່ນເນາະ ເດີນທາງໄປໃສກໍຄ່ອນຂ້າງທີ່ຈະລຳບາກ ຍາມຝົນແບບນີ້ນະ. ໂອ້ໂທ້ ຍັງອີກແຕ່ໜ້ອຍດຽວ ໃກ້ຈະຈຸພື້ນແລ້ວເນາະ ຂົວໄມ້ນີ້ນະ. ສະໄໝກ່ອນນີ້ໜ້າຈະລຳບາກສົມຄວນເນາະ ເພາະວ່າບໍ່ມີຂົວທີ່ວ່າສູງແບບນີ້ນະ. ຊາວບ້ານໄດ້ໃຊ້ຂົວໄມ້ແບບນີ້ຂ້າມກໍ ໂອ້ ອັນຕະລາຍເນາະ ຍາມຝົນນີ້. ສົມມຸດວ່າໄປໄຮ່ໄປສວນແລ້ວຝົນຕົກໜັກນີ້ ນ້ຳຖ້ວມຂົວນີ້ ຖືວ່າກັບບໍ່ໄດ້ເດ້ເນາະ. ຕອນນີ້ບ່າວຫຼັງກະຂ້າມຂົວມາອີກຟາກເນາະ ມາເບິ່ງອີກມຸມໜຶ່ງ ເຊິ່ງວ່າໝູ່ບ້ານນີ້ກະເປັນໝູ່ບ້ານໜຶ່ງເນາະ ທີ່ວ່າມີວິວທຳມະຊາດທີ່ສວຍງາມຂະໜາດເນາະ. ຕັ້ງຢູ່ແຄມແມ່ນ້ຳແບງແບບນີ້ ແຕ່ວ່ານ້ຳບໍ່ເຄີຍຖ້ວມບ້ານຈັກເທື່ອເນາະ. ບັນຍາກາດທາງດ້ານນີ້ກໍຈະເປັນປະມານນີ້ເນາະ ເປັນໝູ່ບ້ານທີ່ອຸດົມສົມບູນ ເຕັມໄປດ້ວຍທຳມະຊາດ ແລ້ວກໍເຕັມໄປດ້ວຍວິຖີຊີວິດເນາະ. ໂອ້ ງາມຂະໜາດ. ຂ້າມໜ່ວຍພູໜ່ວຍນັ້ນໄປກໍຈະແມ່ນເມືອງພາເນາະ ໄປທາງແຂວງບໍ່ແກ້ວ. ສ່ວນມາທາງດ້ານນີ້ ຂ້າມໜ່ວຍພູຝັ່ງນີ້ໄປກໍຈະແມ່ນໄປແຄມແມ່ນ້ຳຂອງ ລັດເລາະໄປຕາມແຄມແມ່ນ້ຳຂອງ ແລ້ວກໍຈະໄປແຂວງຫຼວງພະບາງເນາະ. ດຽວບ່າວຫຼັງຈະຂີ່ລົດໄປດ້ານພຸ້ນເນາະ ໄປພາໄປເບິ່ງທ່ຽວຊົມບັນຍາກາດແຖວພຸ້ນວ່າເປັນຈັ່ງໃດເນາະ. ຕອນນີ້ກໍຂີ່ລົດມາຮອດທົ່ງນາເນາະ. ປາດໂທ້ ພຸ້ນ ທາງພຸ້ນເນາະ ບ່າວຫຼັງຂີ່ລົດລັດເລາະມາທາງພຸ້ນ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງເນາະ ທີ່ວ່າເຮັດນານີ້ຫຼາຍແທ້ຫຼາຍວ່າ. ມີນາ ມີສາລີ ແລ້ວກໍມີສວນກ້ວຍເນາະ. ຊາວບ້ານຢູ່ນີ້ນະ ເຮັດການກະເສດນີ້ຫຼາຍ ແລ້ວກໍລ້ຽງສັດຫຼາຍອີກຕື່ມ. ເບິ່ງບັນຍາກາດຢູ່ຖຽງນານີ້ ໂອ້ ຄັກຂະໜາດເນາະ. ໃຜມັກທຳມະຊາດເນາະ ມານັ່ງຊົມວິວຢູ່ນີ້ ຖຽງໄຮ່ຖຽງນາ ສວຍງາມເນາະ. ເອົາ ຕອນນີ້ກະກັບມາບ່ອນຂົວນີ້ເນາະ. ເມື່ອກີ້ວ່າຈະໄປໝູ່ບ້ານຢູ່ຈອມດອຍ ແຕ່ວ່າໄປບໍ່ໄດ້ນະ ສຳລັບວ່າຝົນຕົກທາງມື່ນເນາະ. ໂອ້ ເດັກນ້ອຍນີ້ອັນຕະລາຍຂະໜາດ ເຫັນແບບນີ້ນະ ເບິ່ງລະຄິດຮອດສະໄໝແຕ່ກີ້ເລີຍ. ຕອນຍັງນ້ອຍບ່າວຫຼັງກໍມັກເຮັດແບບນີ້ຄືກັນນະ ຕອນຍັງນ້ອຍນີ້ ເຫັນລົດຊິ່ງລົດແຕັກໆໄປນີ້ກໍເຫັນບໍ່ໄດ້ເນາະ ແລ່ນຂຶ້ນ. ຟ້າມືດແລ້ວຕອນນີ້. ໂອ້ ສະບາຍເລີ ມາເທົ່າຢາມເມີ ມາເທົ່າຢາມເມີ. ເກັບຜັກຢູ່ໃສ ໄກບໍ່? ຢູ່ປ່າພຸ້ນຕິ. ຍ່າງໄປໄກເນາະ. ຍ່າງໄປຍ່າງມາ. ຍ່າງໄປແຕ່ເຊົ້າພຸ້ນເນາະ. ເຊົ້າ. ແຕ່ວ່າເພິ່ນໄປເກັບຜັກເນາະ ຍ່າງໄປຕອນເຊົ້າ. ເກັບຜັກເກັບໜໍ່. ຕອນແລງກໍຍ່າງກັບເນາະ. ເຮັດນາແລ້ວໝົດລະຕິ? ໃຫ້ເຮັດນານີ້ ແລ້ວໝົດແລ້ວ. ເປັນບັນຍາກາດຍາມແລງແລ້ວຕອນນີ້ ໃກ້ຈະຮອດ 4 ໂມງແລງແລ້ວເນາະ. ວ່າຈະກັບແລ້ວກໍເຫັນແມ່ເຖົ້າເພິ່ນໄປໄຮ່ໄປສວນມາ ໄປເກັບຜັກຢູ່ປ່າ. ໂອ້ ນ້ຳໃຫຍ່ຂຶ້ນບໍ່ນີ້? ຍັງໜ້ອຍໜຶ່ງນ້ຳຈະຮອດຂົວລະ. ເປັນຕາຫວາດສຽວເນາະ ຢູ່ແຖວນີ້ນະ ຢ້ານນ້ຳຈະຖ້ວມນະ. ເບິ່ງເຮືອນແຖວນັ້ນນີ້ຢູ່ຕິດແຄມແມ່ນ້ຳຂະໜາດເລີຍ ແຕ່ນ້ຳກໍບໍ່ຖ້ວມຈັກເທື່ອ ຊາວບ້ານວ່ານະ. ໄປໃສມາ? ເກັບຜັກບໍ່? ຂໍເບິ່ງໄດ້ບໍ່? ແມ່ນຫຍັງນີ້? ເອົາໝາກກ້ວຍ ໝາກກ້ວຍເນາະ. ໂອ້ ນີ້ສາວຊົນເຜົ່າມົ້ງບໍ່ນີ້? ແມ່ນບໍ່? ແມ່ນ. ບ້ານຢູ່ໃສ? ບ້ານນີ້ແຫຼະ. ຢູ່ບ້ານນີ້ຕິ? ໄປໃສດຽວນີ້? ໄປເກັບໝາກກ້ວຍ. ເກັບໝາກກ້ວຍ. ເກັບໄປຂາຍບໍ່ ໄປກິນນະ? ເອົາໄປກິນ. ສາມສາວນ້ອຍ ໄປເກັບໝາກກ້ວຍໄປກິນເນາະ. ໄດ້ຫຼາຍບໍ່? ຂໍເບິ່ງໄດ້ບໍ່? ນີ້ໝາກກ້ວຍ ຄິດວ່າເອົາໄປຂາຍບໍ່ແມ່ນນະ? ບໍ່ ເອົາໄປກິນ. ໄປທຸກມື້ບໍ່? ບໍ່ ໄປມື້ນີ້ຄື ໄປມື້ນີ້ ຝົນບໍ່ຕົກກໍໄປເນາະ. ຈັກປີລະ? 11 ປີ. ແມ່ນນ້ອງສາວຕິສອງຄົນຫັ້ນ? ບໍ່ແມ່ນ ແມ່ນໝູ່ກັນເນາະ. ເອົາ ມາເຫັນສາວນ້ອຍສາມຄົນກຳລັງໄປເກັບໝາກກ້ວຍມາເນາະ. ນຶກວ່າຈະເກັບໄປຂາຍ ບໍ່ແມ່ນ ເກັບໝາກກ້ວຍໄປກິນ. ໄກບໍ່ເຮືອນນີ້? ບໍ່ໄກ. ບໍ່ໄກອະ. ເຂົ້າໂຮງຮຽນບໍ່? ເຂົ້າ. ເຂົ້າ ມ.ຫຍັງແລ້ວ? ມ.1 ແລ້ວ. ມ.1 ແລ້ວ. ໂອ້ ເກັ່ງແລ້ວເນາະ. ນ້ອງສາວຊົນເຜົ່າມົ້ງເນາະ. ໂອ້ ຜູ້ງາມ ຜູ້ໜ້າຮັກເດ້. ໃຫຍ່ມາເປັນສາວງາມເລີຍເນາະ. ໂອ້ ພາສາລາວລຸ່ມດີບໍ່? ພາສາລາວລຸ່ມນີ້ເຂົ້າໃຈດີບໍ່? ເຂົ້າໃຈໜ້ອຍໜຶ່ງ. ເຂົ້າໃຈໜ້ອຍໜຶ່ງ. ແນະນຳຕົວເອງໄດ້ບໍ່? ເວົ້າເປັນພາສາລາວລຸ່ມ. ຊື່ຫຍັງ? ຊື່ນາງໄປ. ຮະ? ນາງໄປ. ນາງໄປ. ຊື່ພາສາມົ້ງນາງໄປ. ຊື່ລາວລຸ່ມຫຼືວ່າຈັ່ງໃດ? ຊື່ພາສາລາວລຸ່ມວ່ານາງປາຊົມໄຫຼ. ໂອ້ ອອກສຽງຍາກເນາະ. ໂອ້ ປີໜ້າຕື່ມ ປີໜ້າປີໃນເປັນສາວງາມເລີຍເນາະ. ລະຫວ່າງທາງມາເຫັນຫຼານສາວເພິ່ນສາມຄົນ ເພິ່ນພາກັນໄປເກັບໝາກກ້ວຍມາໄວ້ກິນເນາະ. ໂອ້ ນຶກວ່າໄປຂາຍ ບໍ່ແມ່ນເນາະ ເອົາໄປກິນເນາະ. ຮູ້ຄວາມເນາະ ເດັກນ້ອຍເຂດດອຍເຂດນອກເມືອງນີ້ ສຸຂະພາບນີ້ແຂງແຮງ ແລ້ວກະຮູ້ຄວາມເນາະ ຮູ້ໄປຊອກເກັບໝາກກ້ວຍໄປກິນລະ. ໂອ້ ເມື່ອກີ້ເຫັນອັນນ້ອງສາວ ຫຼານສາວເພິ່ນຍ່າງມາແຕ່ພຸ້ນເນາະ ແຖວພູພຸ້ນແຫຼະ ເພາະວ່າແຖວຕີນພູຟາກພຸ້ນຈະມີສວນກ້ວຍນີ້ຫຼາຍເນາະ ມີສວນກ້ວຍ ສວນສາລີ ມີໄຮ່ເຂົ້າ ແລ້ວກະມີທົ່ງນານະ ຄືທີ່ພາໄປເບິ່ງເມື່ອກີ້. ແລ້ວກະລະຫວ່າງທາງກັບມາ ແລ້ວກະເຫັນຫຼານສາວເພິ່ນຍ່າງເນາະ ສາມຄົນ ມາຮອດຂົວນີ້ກໍເລີຍວ່າແວະທັກທາຍນ້ອງສາວເພິ່ນໜ້ອຍໜຶ່ງເນາະ. ຄິດວ່ານ້ອງສາວເພິ່ນເອົາໝາກກ້ວຍໄປຂາຍ ບໍ່ແມ່ນເນາະ ເພິ່ນເກັບໄປໄວ້ກິນ. ຢູ່ຈອມພູພຸ້ນຝົນຕົກເນາະ. ຊ່ວງນີ້ການເດີນທາງຂຶ້ນດອຍ ໄປຖ່າຍຄອນເທັນຢູ່ດອຍ ຖືວ່າໄປບໍ່ໄດ້ເລີຍ. ມື້ວານນີ້ກໍໄປບໍ່ໄດ້ເນາະ ຝົນຕົກໝົດມື້. ມື້ນີ້ກໍຝົນບໍ່ຕົກປານໃດ ກໍເລີຍວ່າອອກມາຖ່າຍຄອນເທັນເນາະ ແຕ່ວ່າບໍ່ໄດ້ໄປດອຍ ໄປດອຍຖືວ່າໄປບໍ່ໄດ້ເນາະ. ເສັ້ນທາງແຖວນີ້ຈະແມ່ນເສັ້ນທາງແຖວເຂດໃກ້ໆເມືອງເນາະ ບໍ່ຢູ່ໄກຕົວເມືອງ ເສັ້ນທາງກະດີເນາະ. ແຕ່ວ່າຂຶ້ນດອຍໄປພຸ້ນນີ້ບໍ່ໄດ້ລະ ມີບ້ານຄົນແຖວພຸ້ນກໍໄປບໍ່ໄດ້ເນາະ. ວ້າ ຝົນຕົກໜັກຂະໜາດ. ດຽວບ່າວຫຼັງຈະອອກຈາກແຖວໝູ່ບ້ານນີ້ກ່ອນ. ຕອນນີ້ບ່າວຫຼັງກະຂີ່ລົດອອກມາຈາກໝູ່ບ້ານແຫ່ງນັ້ນແລ້ວເນາະ. ໝູ່ບ້ານທີ່ບ່າວຫຼັງໄປຢືນຢູ່ຂົວເມື່ອກີ້ກະຢູ່ແຖວນີ້ເນາະ. ເຂົ້າທາງດ້ານຂວາມືນີ້ ແລ້ວກະໄປທາງດ້ານນັ້ນ. ໂອ້ ໝູ່ບ້ານນີ້ກະແມ່ນ້ຳນີ້ອ້ອມບ້ານເນາະ. ອັນນີ້ຈະແມ່ນແມ່ນ້ຳແບງ ຢູ່ເມືອງປາກແບງ ແຂວງອຸດົມໄຊເນາະ ພາກເໜືອປະເທດລາວ. ແຖວບໍລິເວນນີ້ກໍຈະເປັນໜ້າເຂື່ອນໄຟຟ້າເນາະ. ສ່ວນໄປທາງດ້ານນັ້ນກໍແມ່ນຈະມີເຂື່ອນໄຟຟ້າຢູ່ເມືອງປາກແບງນະ. ເສັ້ນທາງເມືອງປາກແບງກັບເມືອງຮຸນນີ້ ຊ່ວງນີ້ກໍຈະເປັນປະມານນີ້ເນາະ. ການເດີນທາງກໍອາດຈະຫຍຸ້ງຍາກ. ບາງເທື່ອນີ້ໄປນີ້ເຂົາເຈົ້າຈະແປງທາງ ເຂົາເຈົ້າຈະລັດທາງບໍ່ໃຫ້ໄປເທື່ອເນາະ. ກໍປະມານ 1 ຊົ່ວໂມງ ຫຼືວ່າ 30 ນາທີເນາະ ໃນການລັດທາງໄວ້ບໍ່ໃຫ້ລົດທ່ຽວ ເພາະວ່າເຂົາເຈົ້າຈະເອົາລົດຈົກ ລົດແບັກໂຄເນາະ ແປງທາງ. ໂອ້ ເປັນທາງນ້ອຍໆເນາະ ຢ້ານທາງເຈື່ອນທາງຫຍັງນະ ທາງປາກແບງ ເພາະວ່າເປັນເສັ້ນທາງນ້ອຍ. ຊ່ວງນີ້ກໍຍັງຢູ່ຊ່ວງທີ່ວ່າປັບປຸງເສັ້ນທາງເນາະ ເຮັດໃຫ້ທາງດີຂຶ້ນ ແລ້ວກໍແປງໃຫ້ທາງກວ້າງຂຶ້ນ. ອີກບໍ່ດົນກໍຈະມີເສັ້ນທາງສະດວກສະບາຍແລ້ວເນາະ ທາງນີ້ນະ. ມື້ນີ້ກໍເດີນທາງດ້ວຍລົດຈັກສີແດງຄູ່ໃຈຂອງບ່າວຫຼັງເນາະ. ລະຫວ່າງທາງເດີນທາງມາມື້ນີ້ກໍມີອຸປະສັກຫຼາຍຢ່າງຢູ່ ສາຍນ້ຳມັນແຕກເນາະ ໄປປ່ຽນໃໝ່ແລ້ວກໍຍັງວ່ານ້ຳມັນບໍ່ລົງເທື່ອ ແປງຕື່ມອີກລອບສອງເນາະ ລົດກໍເກົ່າແລ້ວ. ໂອ້ ຝົນເລີ່ມຕົກແລ້ວເດ້ມື້ນີ້ນະ. ໂອເຄເນາະ ຄລິບນີ້ກໍບ່າວຫຼັງກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ ເພາະວ່າຕອນນີ້ຝົນກໍຕົກແລ້ວເນາະ. ດຽວຈະຫາທີ່ຫຼົບຝົນກ່ອນ. ແຕ່ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງ. ໃຜທີ່ເບິ່ງຄລິບຂອງບ່າວຫຼັງກໍຖືວ່າເປັນສະປອນເຊີໃນການສະໜັບສະໜູນການຖ່າຍຄອນເທັນຊ່ອງຊີວິດແບບລາວດັ້ງເດີມເນາະ. ມື້ນີ້ກໍບໍ່ໄດ້ຂຶ້ນດອຍ ເພາະວ່າຂຶ້ນດອຍບໍ່ໄດ້ນະ ຝົນຕົກນະ. ຕອນນີ້ບ່າວຫຼັງກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ ເພາະວ່າຝົນເລີ່ມຕົກແລ້ວເນາະ. ບ່າວຫຼັງຈະໄດ້ຊອກທີ່ຫຼົບຝົນກ່ອນ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເນາະ.